ພັກປະຊາຊົນປະຕິວັດລາວ ປະກອບດ້ວຍບຸກຄົນທີ່ຕື່ນຕົວ, ຫ້າວຫັນປະຕິວັດ, ດີເດັ່ນກວ່າໝູ່ ແລະ ໄດ້ຮັບຄວາມໄວ້ວາງໃຈສູງກວ່າໝູ່ໃນຊົນຊັ້ນກຳມະກອນ, ຊາວກະສິກອນ, ຊັ້ນຄົນປັນຍາຊົນ ແລະ ຊາວຜູ້ອອກແຮງງານອື່ນໃນເຜົ່າຕ່າງໆ, ເຊິ່ງໄດ້ຜ່ານການທົດສອບໃນຂະບວນການປົກປັກຮັກສາ ແລະ ພັດທະນາປະເທດຊາດ, ມີຄວາມສະໝັກໃຈເຂົ້າໃນອົງການຈັດຕັ້ງຂອງພັກ ເພື່ອສູ້ຊົນປະຕິບັດວັດຖຸປະສົງ ແລະ ອຸດົມການຂອງພັກຢ່າງສຸດກົກສຸດປາຍ. ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 4 ຂອງພັກ ແລະ ການດຳເນີນພາລະກິດປ່ຽນແປງໃໝ່ຮອບດ້ານຢ່າງມີຫຼັກການ ຈັດຂຶ້ນໃນວັນທີ 13 ພະຈິກ ປີ 1986 ຢູ່ນະຄອນຫຼວງວຽງຈັນ, ມີຜູ້ແທນສົມບູນ 303 ສະຫາຍ ທີ່ຖືກຄັດເລືອກຈາກກອງປະຊຸມໃຫຍ່ອົງຄະນະພັກແຂວງ, ກຳແພງນະຄອນ, ອົງຄະນະພັກກອງທັບ ແລະ ອົງຄະນະພັກບັນດາອົງການອ້ອມຂ້າງສູນກາງ ທີ່ເປັນຕົວແທນໃຫ້ແກ່ສະມາຊິກພັກ 45,000 ສະຫາຍໃນທົ່ວປະເທດ. ພ້ອມນີ້ຍັງມີແຂກຖືກເຊີນທີ່ເປັນຕົວແທນວິລະຊົນ, ນັກຮົບແຂ່ງຂັນ, ຜູ້ຊົງຄຸນວຸດທິ ແລະ ສະມາຊິກອາວຸໂສຂອງພັກເຂົ້າຮ່ວມ 200 ຄົນ. ກອງປະຊຸມໄດ້ຕີລາຄາຜົນງານ ແລະ ໄຊຊະນະທີ່ຍາດມາໄດ້ໃນການປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 3 ຂອງພັກ ກໍຄືການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໄລຍະ 10 ປີຜ່ານມາ. ຜ່ານພຶດຕິກຳ 10 ປີແຫ່ງການປົກປັກຮັກສາ ແລະ ສ້າງສາປະເທດຊາດ, ກອງປະຊຸມໃຫຍ່ຖອດຖອນໄດ້ຫ້າບົດຮຽນທີ່ສຳຄັນຄື: 1. ເພີ່ມທະວີການນຳພາຮອບດ້ານຂອງພັກ, ວາງແນວທາງອອກຢ່າງທັນການ ແລະ ບູລະນະມັນບໍ່ຢຸດຢັ້ງ, ທັງຍຶດໝັ້ນໃນການຈັດຕັ້ງປະຕິບັດແນວທາງນັ້ນໃຫ້ປາກົດເປັນຈິງ. 2. ເພີ່ມທະວີຄວາມສາມັກຄີເປັນເອກະພາບໃນທົ່ວພັກ, ທົ່ວປວງຊົນ ເປັນສາເຫດສຳຄັນຍິ່ງແຫ່ງໄຊຊະນະທຸກຢ່າງຂອງການປະຕິວັດປະເທດລາວເຮົາ. 3. ຕ້ອງຕິດແໜ້ນກັບຮາກຖານ, ສຸມໃສ່ກໍ່ສ້າງຮາກຖານໃຫ້ໜັກແໜ້ນເຂັ້ມແຂງໃນທຸກດ້ານ, ເພື່ອປະຕິບັດສອງໜ້າທີ່ຍຸດທະສາດເປັນຢ່າງດີ ແລະ ດຳເນີນການປະຕິວັດສາມປະການໄປພ້ອມໆກັນ. 4. ໃນທຸກການເຄື່ອນໄຫວດ້ານເສດຖະກິດ ຕ້ອງຮູ້ໝູນໃຊ້ບັນດາກົດເກນພາວະວິໄສ ແລະ ຄິດໄລ່ເຖິງປະສິດທິຜົນທາງດ້ານເສດຖະກິດສັງຄົມ. 5. ການຮ່ວມມືຮອບດ້ານກັບປະເທດສັງຄົມນິຍົມອ້າຍນ້ອງ, ກ່ອນອື່ນໝົດແມ່ນສະຫະພາບໂຊວຽດ, ກໍ່ສ້າງກ້ອນກຳລັງຮ່ວມສຳພັນພິເສດລະຫວ່າງປະເທດລາວກັບຫວຽດນາມ ແລະ ກຳປູເຈຍ, ນຳໃຊ້ບັນດາເງື່ອນໄຂອັນສະດວກຂອງຍຸກສະໄໝ ເປັນປັດໄຈທີ່ຂາດບໍ່ໄດ້ໃນການກໍ່ສ້າງສັງຄົມນິຍົມຢູ່ປະເທດເຮົາ. ກອງປະຊຸມຄັ້ງນີ້ໄດ້ເອົາໃຈໃສ່ເປັນພິເສດຕໍ່ບັນຫາການດັດແປງກົນໄກຄຸ້ມຄອງເສດຖະກິດ, ເດັດດ່ຽວລົບລ້າງກົນໄກຄຸ້ມຄອງແບບລວມສູນ, ອາດຍາສິດ, ບໍລິຫານເກື້ອກູນຢ່າງຂາດຕົວ, ປະຕິບັດກົນໄກໄລ່ລຽງທຸລະກິດ. ພ້ອມນີ້ກອງປະຊຸມຍັງໄດ້ວາງທິດທາງໜ້າທີ່ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ໂດຍເລັງໃສ່ປັບປຸງການປ້ອງກັນຄວາມສະຫງົບຢ່າງຮອບດ້ານຢູ່ຮາກຖານ, ຈັດຕັ້ງທ່າສະໜາມປ້ອງກັນຊາດ, ປ້ອງກັນຄວາມສະຫງົບຢູ່ທ້ອງຖິ່ນໃຫ້ໜັກແໜ້ນ, ຕັ້ງໜ້າປັບປຸງ ແລະ ຍົກສູງຄຸນນະພາບຂອງບັນດາກຳລັງປະກອບອາວຸດ, ກຳລັງປ້ອງກັນຄວາມສະຫງົບໃຫ້ສູງຂຶ້ນ, ສົມທົບຢ່າງແໜ້ນແຟ້ນລະຫວ່າງເສດຖະກິດກັບການປ້ອງກັນຊາດ, ເດັດດ່ຽວທັບມ້າງທຸກການເຄື່ອນໄຫວ, ມ້າງເພທຳລາຍຂອງສັດຕູ, ປົກປັກຮັກສາພາລະກິດອອກແຮງງານສ້າງສາໃນສັນຕິພາບຂອງປະຊາຊົນລາວ, ປົກປັກຮັກສາປະເທດຊາດໄວ້ໃຫ້ໝັ້ນຄົງ, ສືບຕໍ່ຍຶດໝັ້ນ ແລະ ປະຕິບັດນະໂຍບາຍການຕ່າງປະເທດ, ເອກະລາດ, ສັນຕິພາບ ແລະ ມິດຕະພາບຂອງພັກ ແລະ ລັດຖະບານລາວ ຖືເປັນສຳຄັນ ແລະ ເພີ່ມທະວີຢ່າງບໍ່ຢຸດຢັ້ງ ເພື່ອຮັດແໜ້ນຄວາມສາມັກຄີ ແລະ ເປີດກວ້າງການພົວພັນຮ່ວມມືຮອບດ້ານກັບຫວຽດນາມ, ກຳປູເຈຍ, ກັບສະຫະພາບໂຊວຽດ ແລະ ບັນດາປະເທດສັງຄົມນິຍົມອ້າຍນ້ອງອື່ນໆ. ກອງປະຊຸມໃຫຍ່ໄດ້ກຳນົດໜ້າທີ່ວຽກງານກໍ່ສ້າງພັກ ໂດຍແນໃສ່ເພີ່ມທະວີບົດບາດແຫ່ງການນຳພາຂອງພັກ, ເຊີດຊູຄຸນປະໂຫຍດ ແລະ ປະສິດທິຜົນແຫ່ງການນຳພາ ແລະ ກຳລັງສູ້ຮົບຂອງພັກຢູ່ໃນໄລຍະໃໝ່ຂອງການປະຕິວັດ. ກອງປະຊຸມໃຫຍ່ຊີ້ບອກວ່າ ໜ້າທີ່ວຽກງານກໍ່ສ້າງພັກໃນສະເພາະໜ້ານີ້ ແມ່ນບູລະນະບັນດາອົງການຈັດຕັ້ງນຳພາ ແລະ ຄຸ້ມຄອງ, ເຊີດຊູກຳລັງສູ້ຮົບຂອງການຈັດຕັ້ງຮາກຖານ, ດັດແປງວຽກງານພະນັກງານ, ເສີມຂະຫຍາຍບົດບາດນຳໜ້າເປັນແບບຢ່າງຂອງສະມາຊິກພັກ, ສ້າງແບບແຜນເຮັດວຽກແບບໃໝ່, ຮັກສາ ບັນດາຫຼັກການຈັດຕັ້ງ ແລະ ດຳເນີນຊີວິດພາຍໃນພັກຢ່າງເຂັ້ມງວດ, ເພີ່ມທະວີວຽກງານແນວຄິດ ແລະ ທິດສະດີຢ່າງແຂງແຮງ, ແນໃສ່ຮັບເອົາຈິດສຳນຶກໃໝ່ ແລະ ຈິນຕະນາການໃໝ່. ກອງປະຊຸມໃຫຍ່ໄດ້ເລືອກຕັ້ງຄະນະບໍລິຫານງານສູນກາງພັກສະໄໝທີ 4 ປະກອບດ້ວຍ 60 ສະຫາຍ. ໃນນັ້ນ ກຳມະການສົມບູນ 51 ສະຫາຍ ແລະ ກຳມະການສຳຮອງ ເກົ້າສະຫາຍ. ກອງປະຊຸມຄົບຄະນະຄັ້ງທີ 1 ຂອງຄະນະບໍລິຫານງານສູນກາງພັກສະໄໝທີ 4 ໄດ້ເປັນເອກະພາບເລືອກຕັ້ງກົມການເມືອງສູນກາງພັກ ປະກອບດ້ວຍກຳມະການສົມບູນ 11 ສະຫາຍ ແລະ ກຳມະການສຳຮອງ ສອງສະຫາຍ. ເລືອກຕັ້ງຄະນະບໍລິຫານງານສູນກາງພັກ ປະກອບດ້ວຍເກົ້າສະຫາຍ. ກອງປະຊຸມຄົບຄະນະຄັ້ງນີ້ໄດ້ເປັນເອກະພາບຢ່າງສົມບູນ ເລືອກຕັ້ງສະຫາຍ ໄກສອນ ພົມວິຫານ ເປັນເລຂາທິການໃຫຍ່. ຜ່ານການດຳເນີນເປັນເວລາ 3 ວັນ, ກອງປະຊຸມໃຫຍ່ໄດ້ອັດລົງດ້ວຍຜົນສຳເລັດຢ່າງສະຫງ່າງາມ. ກອງປະຊຸມໃຫຍ່ຄັ້ງທີ 4 ຂອງພັກ ໄດ້ເປັນຂີດໝາຍແຫ່ງການເລີ່ມຕົ້ນຂອງຂະບວນວິວັດແຫ່ງການດຳເນີນການປ່ຽນແປງໃໝ່, ເປັນຕົ້ນແມ່ນປ່ຽນແປງໃໝ່ດ້ານຈິນຕະນາການ ແລະ ປ່ຽນແປງໃໝ່ດ້ານກົນໄກຄຸ້ມຄອງເສດຖະກິດຢູ່ປະເທດເຮົາ. ກອງປະຊຸມຄົບຄະນະບໍລິຫານງານສູນກາງພັກຄັ້ງທີ 5 ສະໄໝທີ 4 ໃນເດືອນມັງກອນ ປີ 1988 ໄດ້ຮັບຮອງເອົານະໂຍບາຍກ່ຽວກັບໂຄງປະກອບເສດຖະກິດ, ກົນໄກຄຸ້ມຄອງເສດຖະກິດໃໝ່ ແລະ ເຊີດຊູຄວາມສັກສິດແຫ່ງການຈັດຕັ້ງປະຕິບັດ ແລະ ໃນມະຕິກອງປະຊຸມຄົບຄະນະບໍລິຫານງານສູນກາງພັກຄັ້ງທີ 8 ສະໄໝທີ 4 ໄດ້ຢືນຢັນຢ່າງຈະແຈ້ງວ່າ ການປະຕິວັດຂອງປະເທດເຮົາໃນໄລຍະໃໝ່ນີ້ ແມ່ນຍຶດໝັ້ນຢູ່ໃນຫົກຫຼັກການພື້ນຖານຄື: ຫຼັກການທີ 1 ຍຶດໝັ້ນຈຸດໝາຍສັງຄົມນິຍົມ, ກຳແໜ້ນລັກສະນະຂອງການປະຕິວັດຢູ່ປະເທດເຮົາໃນໄລຍະໃໝ່. ຫຼັກການທີ 2 ລັດທິມາກເລນິນ ເປັນພື້ນຖານແນວຄິດຂອງພັກເຮົາ, ຊີ້ນຳທຸກພາລະກິດຂອງປະຊາຊົນ. ຫຼັກການທີ 3 ການນຳພາຂອງພັກ ເປັນເງື່ອນໄຂຕັດສິນຊີ້ຂາດໄຊຊະນະຂອງພາລະກິດປະຕິວັດຂອງປະຊາຊົນເຮົາ. ຫຼັກການທີ 4 ເຊີດຊູ ແລະ ເສີມຂະຫຍາຍປະຊາທິປະໄຕ, ເອົາປະຊາຊົນເປັນກົກ ພາຍໃຕ້ການນຳພາຂອງພັກ. ຫຼັກການທີ 5 ເພີ່ມທະວີຄວາມຮຸນແຮງ ແລະ ຄວາມສັກສິດຂອງຜະເດັດການປະຊາທິປະໄຕ, ປະຊາຊົນ ແລະ ຫຼັກການທີ 6 ສົມທົບລະຫວ່າງລັດທິຮັກຊາດ ກັບລັດທິສາກົນກຳມາຊີບ ແລະ ສາກົນສັງຄົມນິຍົມ, ສົມທົບກຳລັງແຮງຂອງຊາດ, ກຳລັງແຮງຂອງຍຸກສະໄໝ. ຕັ້ງໜ້າຜັນຂະຫຍາຍແນວທາງປ່ຽນແປງໃໝ່ຮອບດ້ານ, ມີຫຼັກການຂອງພັກໃຫ້ແຂງແຮງ ແລະ ເຂົ້າສູ່ລວງເລິກ.